ຄົນເຖົ້າ ຄົນເຖົ້າຄົນແກ່ໃນບ້ານ ບ້ານລາວານີ້ ພໍ່ເຖົ້ານີ້ໃສ່ຊຸດແບບກະໂດ ແບບປະໂກະນີ້ ແຕ່ວ່າ ເລີ ປ້າເພິ່ນວ່ານ້ຳບາດານ ຫຼືວ່ານ້ຳໂຢກອັນນີ້ກະ ມັນກະຊິບົກຄືກັນ ນ້ອຍ ມັນອອກນ້ອຍໆນີ້ ກ່ອນມັນຊິໄດ້ນີ້ ເປັນຄຸນີ້ກະບໍ່ທຳມະດາ ຕ້ອງໃຊ້ເວລາ ໃຊ້ເຫື່ອໃຊ້ແຮງດົນເຕີບ ຄັນໄດ້ຕຶງຕຳປັງດອກປວາລກຣຸງເຍາະ ງານກະກໍເຍາະ ປະຣຽວຊິງຕະ ໂອ້ ຖາມແມ່ເຖົ້າເພິ່ນວ່າເຮັດຫຍັງຢູ່ ແມ່ເຖົ້າເພິ່ນວ່າເບິ່ງຫຼານເນາະ ແລ້ວມາເຮັດຫຍັງກຸຍເນາະ ມາ ກະແມ່ ອໍ ກິມຫາເກາະເລິງເລີ ຄືຕົວມາໄງ ອໍ ງິຈົນຊ່ວຍອະ ເຂົາຕະວັນເຍີະໄດ້ຕິດຕາຫຼັງເກ ເຊໄງຢູ່ຈ້ວຍ ຊາວບ້ານເພິ່ນມາແຕ່ທາງໄຮ່ພຸ້ນແຫຼະ ທາງສວນພຸ້ນແຫຼະທຸກຄົນເອີຍເນາະ. ເຮົາຖາມວ່າມາແຕ່ໃສ ເພິ່ນວ່າມາແຕ່ທາງສວນ. ແລ້ວກະເມື່ອກີ້ນີ້ເຮົາເບິ່ງກະພ້າເພິ່ນເນາະ ແລ້ວກະຊິມີພ້າ ມີສາມສີ່ດວງຢູ່ກະພ້າເພິ່ນເນາະ ມີພ້າ. ກະເຮົາຖາມວ່າເຂົາເຈົ້າໄປໃສໝົດ ຄືວ່າເຫັນແຕ່ພ້າ ເພິ່ນວ່າເຂົາເມືອກ່ອນໝົດແລ້ວ. ອັນນີ້ຄືບ້ານທີ່ເຮົາຈະເຂົ້າໄປຂ້າງໃນເດີທຸກຄົນເນາະ. ແຕ່ວ່າຕອນນີ້ເຮົາກະຳລັງພັກໃຫ້ມັນຮົ່ມໆແດ່ຈັກໜ້ອຍ. ທີມງານເຮົາຮູ້ສຶກວ່າຮ້ອນແລ້ວເນາະ ຫູກຳລັງຊິດັບ ຕັບກຳລັງຊິໄໝ້ລະ. ອັນນີ້ກໍຄືຂົວ ຫຼືວ່າສະພານທີ່ຊາວບ້ານເພິ່ນຂ້າມໄປຂ້າມມາ. ໃຊ້ຊີວິດເຂົາເຈົ້າໄປເມືອງພຸ້ນແຫຼະ. ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງທີ່ເຄົາລົບ ແລະ ຮັກແພງ. ຕອນນີ້ຄົມຢູ່ທີ່ເມືອງສະໝວຍ ແຂວງສາລະວັນ ຢູ່ທີ່ໝູ່ບ້ານລາວາ ຖ້າຕາມພາສາບ້ານເພິ່ນກໍຄືອາຣວານັ້ນເອງ. ໃນໝູ່ບ້ານນີ້ກໍຊິມີໂຮງຮຽນ ແລ້ວກໍ ແຕ່ວ່າໃກ້ໆຕົວເມືອງເດ້ ແຕ່ບ້ານນີ້ເຂົ້າໄປຫາເມືອງກໍບໍ່ຮອດຫຼັກນະ ຍ່າງຂ້າມເຊໄປໜ້ອຍໜຶ່ງກໍເຂົ້າໄປເມືອງສະໝວຍ ແຂວງສາລະວັນເນາະ. ຖືວ່າໄປຫາມາສູ່ໄປເມືອງໄດ້ ເວລາເຈັບໄຂ້ໄດ້ປ່ວຍກໍໄປເມືອງເລີຍເນາະ. ແຕ່ວ່າເດັກນ້ອຍເຂົາເຈົ້າມີໂຮງຮຽນປະຖົມເນາະ ແຕ່ ປ.1 ຮອດ ປ.5 ອັນນີ້ເດັກນ້ອຍເຂົາເຈົ້າເຂົ້າໂຮງຮຽນຢູ່ບ້ານເພິ່ນນີ້ ແຕ່ວ່າຫ້ອງ ມ.1 ມ.2 ມ.3 ຈົນຮອດ ມ.7 ພຸ້ນ ຕ້ອງພຸ້ນແຫຼະ ຕ້ອງໄດ້ໄປເມືອງສະໝວຍພຸ້ນແຫຼະ ໃນຕົວເມືອງ ຫຼືວ່າໄປເທດສະບານນັ້ນເອງ. ໃນໝູ່ບ້ານນີ້ກໍປາກເວົ້າເປັນພາສາປະໂກະ ພາສາກະໂດປົນກັນໄປເລີຍທຸກຄົນເນາະ. ຊ່ວງນີ້ກໍຈະເປັນຊ່ວງຍາມທີ່ເພິ່ນເອົາເປືອກຢາງໂບງເນາະ. ຫຼາຍຄົນກໍຊິຮູ້ວ່າຢາງໂບງນັ້ນເຂົາເອົາໄປເຮັດຫຍັງ ກໍຄືເຂົາເຈົ້າຈະເອົາເປືອກຢາງໂບງແລ້ວໄປເຮັດເປັນຢາງ ແລ້ວກໍເຮັດ ບາງທີເພິ່ນກໍຊິເຮັດເປັນເກີບແຕະ ບາງທີເພິ່ນກໍຊິເຮັດເປັນຢາງກະຕິວ ໃຊ້ໄດ້ຫຼາຍຢ່າງ. ແຕ່ວ່າຕອນນີ້ບໍ່ຮູ້ວ່າໂລເທົ່າໃດແລ້ວເພິ່ນຂາຍຢາງໂບງຕອນນີ້ເປືອກ 8,500. ອໍ ຖ້າຢູ່ເມືອງຫວຽດນີ້ໄດ້ຍິນເຂົາເວົ້າວ່າປະມານໂລ 17,000 ປະມານນີ້ ແຕ່ວ່າຢູ່ນີ້ເນື່ອງຈາກວ່າມັນໃກ້ຫວຽດແດ່ ແລ້ວກໍປະມານ 8,500. ແວລແຮນນເຊຍບໍ່ກະກູ ເຍຍໝູແວລແຮນນ 56. ໂອ້ໂຫ ໝູ່ບ້ານເພິ່ນນີ້ປະມານ 56 ຄອບຄົວເດີທຸກຄົນ ແຕ່ວ່າມີໄຟຟ້າ ແລະ ມີສັນຍານທຸກຢ່າງເປັນທີ່ລຽບຮ້ອຍ. ແຕ່ລະຄອບຄົວເຮືອນເພິ່ນມີກອກນ້ຳ ແລະກະນ້ຳບໍ່ເຄີຍຂາດສາຍບໍ່ ນ້ຳຕົວນີ້? ແຕ່ລະ ຂາດແລ້ວນີ້ ຍາມເດືອນນີ້ຂາດເນາະ. ປົກກະຕິດອກ ແຕ່ລະບ້ານນີ້ຍາມນີ້ກະຂາດໄດ໋ທຸກຄົນ. ກະດີຢູ່ ເພາະວ່າຢູ່ເຂດ ຫຼືວ່າປະເທດລາວເຮົານີ້ມັນມີນ້ຳຫ້ວຍຫຼາຍສາຍ ແຕ່ລະບ້ານທີ່ຢູ່ພູຜາປ່າໄມ້ທຸກຄົນ ແລ້ວກະເຮັດໃຫ້ນ້ຳສະດວກສະບາຍ. ແຕ່ວ່າຍາມເດືອນ 3 ເດືອນ 4 ກະຊິອຸກແດ່ຈັກໜ່ອຍແຫຼະນ້ຳນີ້. ເອົາ ແຕ່ວ່າເພິ່ນມີນ້ຳບາດານບໍ່? ໂອ້ ມີນ້ຳບາດານກໍໜ້າຈະໃຊ້ໃນຊ່ວງເດືອນທີ່ມັນແຫ້ງແລ້ງ ປະມານນີ້ແຫຼະ ປະມານຫ້າສີ່ ອໍ ຕົວນີ້ແຫຼະ ເຂົາເຈົ້າຕາກໄວ້ທຸກຄົນ ນີ້ ຕາກແບບໜ້າບ້ານເລີຍ. ກາເຟໂລຫຼາຍປານໃດບໍ່ໄດ້ບ່າວ ເພິ່ນຂາຍແຫຼະຢູ່ເຮົານີ້ ຢູ່ບ້ານເຮົາ. ໂອ້ ຈະເປັນກາເຟອັນນ່າ ກາເຟວິກເນາະ 20,000 ຕາກແຫ້ງ. ນີ້ຄື ກໍຊິມີກາເຟເລັກໆນ້ອຍໆເນາະ ຢູ່ບ້ານເພິ່ນ ກໍປູກກາເຟຢູ່ ພໍໄດ້ແກ່ທຸກຄົນເອີຍ. ແຕ່ລະຄອບຄົວເຮືອນນີ້ ເພິ່ນມີວິດຖ່າຍ ຖືວ່າເປັນໝູ່ບ້ານທີ່ສະອາດເນາະ. ບ້ານເພິ່ນນີ້ໃກ້ໆກັບນ້ຳເຊເດີ ມີໝອງເນາະ ພໍໄດ້ໂຕໜຶ່ງສອງໂຕກໍພໍໄດ້ເຮັດແຈ່ວເຮັດປົ່ນຕອນເຊົ້າເນາະ ຖ້າດຸວ່າຊັ້ນຊະ. ແລ້ວກະລ້ຽງສັດກໍຄືລ້ຽງເປັດ ລ້ຽງໄກ່ ລ້ຽງງົວເນາະ ໝູ່ບ້ານເພິ່ນ. ໂອ້ໂຫ ເຮືອນແຕ່ລະຫຼັງຄາເຮືອນກະຈະມີຄວາມແຕກຕ່າງກັນເນາະ ເຮົາຈະເຫັນໄມ້ແປ້ນສັງເກດໄດ້ຢູ່. ຕົວນີ້ກໍຈະເປັນວິດຖ່າຍເດ້ເນາະ ວິດຖ່າຍຂອງຊາວບ້ານເພິ່ນ ຫ້ອງນ້ຳ ບາງບ້ານນີ້ຍັງບໍ່ທັນໄດ້ມີຫ້ອງນອກຫ້ອງນ້ຳ. ອີ່ຫຍັງລະເພິ່ນຕາກນີ້ ຢາສູບ. ໂອ້ ຢາສູບທີ່ເພິ່ນປູກເອງເດ້ນີ້ເນາະ ເວລາແຫ້ງກໍເອົາໄປຂາຍໄດ້ ໄປສົ່ງອອກຕະຫຼາດ ແລ້ວເຂົາຊິເຮັດເປັນຢາສູບສຳເລັດຮູບ ຕົວນີ້ແຫຼະ. ຖ້າຢູ່ເມືອງກະລຶມນີ້ ເຮົາຈະເຫັນວ່າເປັນຢາສູບທີ່ເຂົາເຈົ້າສູບກອກໃຫຍ່ໆ ນີ້ແຫຼະ ຢາຕົວນີ້ແຫຼະເພິ່ນສູບເດ້. ໂທ້ ຟືນເພິ່ນເກັບ ເພິ່ນສະສົມໂຮມໄວ້. ແລ້ວກໍມີໂຮງສີເນາະ ໂຮງສີບ້ານນີ້ ໃສ່ນ້ຳມັນບໍ ຫຼືວ່າຈະເປັນ ໂອ້ ໃສ່ສາຍໄຟ. ສຸດຍອດ ກະຜ້າເພິ່ນຈະເປັນຂອງແມ່ຍິງເດ້ນີ້ເນາະ ຟືນທີ່ເພິ່ນໄດ້ຫາມາໄດ້ໃນຕອນທ່ຽງເນາະ ຫຼືວ່າປະມານສ່ຳນີ້ລະເນາະ ເພິ່ນໄປເກັບໄປຫາຟືນນີ້ ໃສ່ກະຜ້າເຕັມນີ້ກໍສ່ຳສີ່ຫາບລະ. ໂອ້ ທັງໝົດນີ້ກໍຫຼາຍຫາບເຕີບໄດ໋ ຫຼາຍຖ້ຽວເຕີບ. ປະມານ 50 ກວ່າຄອບຄົວເຮືອນ ປະມານນີ້ແຫຼະ ຂຶ້ນທາງເທິງແດ່ ໄປພຸ້ນເດີ ໂຄ້ງໄປຈັ່ງຊີ້ໄດ໋ ບ້ານເພິ່ນ. ນີ້ ນີ້ວ່າ ເຢີອາມຕະປາລ ມາເຈົ້າ ຂະເຢີເຢີ ຄືລຶກໄກລ ໄກລເລີງອັນຍັນ ໄກລຫັ້ນເລີງເຕະ ເຍົາເລເຕະມະ ເຍົາຕົງບາ ຂອງປາຣຽລ ຕັນໄປເລົ່າປາປືດ ກິດິ ດິງແຮຕະດອ ໂຮມມັນໂຮມລືປາຣຽລລະມະຫັ້ນ. ອໍ ເຈົ້າງິລືໄຂ່ປາຣຽລລະງິນ ບາງິນງິຕົງ. ອໍ ແລ້ວກໍໄອ້ຈ່ອງຊ່ວຍຕະ ຊ່ວຍຈ່ອງລະເລະ ບໍ່ເລະຈ່ອງອັນຕະແຮ ຄັນອີຈັດກໍມາເກາະເດືອນ 5 ຕິຈັດ ເລະເດືອນ 4 ມາເດືອນ 4 ແຮກເລງນະເຕີ ມາລືເລອາ ຕຣາເດອາກຳ ເລີ ມາເດ້. ເຮົາກຳລັງຖາມປ້າເພິ່ນວ່າ ໄຮ່ເປັນທີ່ລຽບຮ້ອຍແລ້ວບໍ່ ເຮົາຖາງໄຮ່ຖາງສວນ ເພິ່ນວ່າ ໂອ້ຍ ຈູດເປັນທີ່ລຽບຮ້ອຍແລ້ວ ຄືເປັນທີ່ລຽບຮ້ອຍແລ້ວ ຍັງແຕ່ກຽມສັກເຂົ້າໄຮ່ເນາະ. ບາງຄອບຄົວເຮືອນກໍຍັງບໍ່ທັນໄດ້ຈູດເທື່ອ ບາງຄອບຄົວເຮືອນກໍກຳລັງຢູ່ເນາະ ເນາະ ປະມານນີ້ທຸກຄົນ. ເອົາ ດຽວເຮົາຈະເລາະໄປທາງເທິງເນາະ ເພາະວ່າຄອບຄົວເພິ່ນ ຫຼືວ່າຫຼັງຄາເຮືອນເພິ່ນມັນຫຼາຍເດ້ ເລາະໄປທາງເທິງພຸ້ນ ແລ້ວລົງມາພີ້. ໂອ້ ງາມຫູງາມຕາບໍ່ເດ້ ບ້ານເພິ່ນນີ້. ໃນທາງນີ້ມີສວນອ້ອຍນະ ກໍພໍໄດ້ຍົວະເດັກວ່າຊັ້ນ ເວລາເດັກໄຫ້ເດັກຮ້ອງເນາະ ຢາກກິນນ້ຳວອກນ້ຳຫວານ ເພິ່ນກໍມາຕັດອ້ອຍນີ້ໃຫ້ເດັກນ້ອຍ. ນີ້ ອັນນີ້ກໍມີອ້ອຍໝົດແຫຼະ ນ້ຳອ້ອຍເພິ່ນປູກ. ອ້າວ ກະເຣາະຍານເອີຍ. ອໍ ງົວເພິ່ນໄດ໋ ຈັກໂຕແຫຼະ? ແປລຳໂນນ. ອໍ ອັນນີ້ກະງົວເພິ່ນສາມໂຕ. ນີ້ ເອົາ ເອົາ ໂຕນີ້ຈະເປັນກາເຟທີ່ເຮົາເຫັນເຂົາເຈົ້າຕາກວົງຢານີ້ ຫຼືວ່າມື້ກີ້ນີ້ທຸກຄົນ. ຜູ້ໃດທີ່ມີຄວາມຮູ້ເລື່ອງກາເຟນີ້ເນາະ ຈະເປັນກາເຟຕົ້ນອີ່ຫຍັງບໍ່ເດ ສາຍພັນອີ່ຫຍັງບໍ່ເດໂຕນີ້ ແລ້ວກໍສູງໆ ໃບໃຫຍ່ໆເລີຍເນາະ. ເອີ ໂອ້ ນີ້ ເປັນໝາກຢູ່ເດ້ເນາະ ແຕ່ວ່າສູງເຕີບເນາະ. ອໍ ຕົ້ນໃຫຍ່ໆເລີຍ ໜ້າຈະຫຼາຍປີພຸ້ນແຫຼະກາເຟນີ້ ກາເຟຂອງຊາວບ້ານເພິ່ນທີ່ ນີ້ ທາງພຸ້ນນີ້ ໂອ້ ສ່ຳກົກບັກມ່ວງເລີຍ ກາເຟນີ້ ຊິເກັບແນວໃດໄດ້ເນາະ. ເພິ່ນໜ້າຈະໃຊ້ຄັນໄດພຸ້ນແຫຼະ ເວລາເກັບກ່ຽວກາເຟ. ໂອ້ ງົວກະຕຸ້ຍເດ້ເນາະ. ເພິ່ນໜ້າຈະເອົາມາແຕ່ສວນແລ້ວເນາະ ເອົາມາແຕ່ໄຮ່ພຸ້ນແຫຼະ. ນີ້ ງົວເພິ່ນ ອໍ ບັກຕຸ້ຍໆ ທຸກຄົນ. ເອົາ ເຮົາຈະຂຶ້ນໄປທາງເທິງພຸ້ນ ແລ້ວກໍລົງລຸ່ມໄດ້. ສຸດຍອດ. ມາຕາມາ. ອໍ ອໍ ແມ່ຫຍັງອັນ? ງານກະກໍເຍຍະປົວຣຽວຊິງລະຕະ. ໂອ້ ຖາມແມ່ເຖົ້າເພິ່ນວ່າເຮັດຫຍັງຢູ່ ແມ່ເຖົ້າເພິ່ນວ່າເບິ່ງຫຼານເນາະ. ແລ້ວຖາມວ່າຜູ້ຊາຍເຂົາໄປໃສ? ພຸ້ນແຫຼະ ຜູ້ຊາຍເຂົາເຈົ້າໄປງານພຸ້ນແຫຼະ ງານບຸນລະປືບຢູ່ບ້ານອາຊິງເນາະ ອາຊິງໃຕ້ພຸ້ນ. ແຕ່ເຮົາໜ້າຈະບໍ່ໄດ້ໄປມື້ນີ້ ໜ້າຈະບໍ່ທັນເນາະ ເນື່ອງຈາກວ່າມັນມືດມັນຄ່ຳນະ. ຖ້າວ່າໄດ້ໄປກໍມື້ໜ້າມື້ໃນ ຖ້າສຸຂະພາບແຂງແຮງ ຖ້າໄດ້ມີໂອກາດໄດ້ໄປກໍໄປເທື່ອໜ້າພຸ້ນລະ. ເອົາຂະໜົມແດ່ ເອົາຂະໜົມໃຫ້ເດັກນ້ອຍແດ່. ນີ້ ພໍດີບ່າວຄຸຍເພິ່ນໄດ້ຊື້ຂະໜົມເລັກໆນ້ອຍໆ ເພິ່ນກໍຊິໃຫ້ນະເດັກແລ້ວບັດນີ້. ໄດ້ ຢາກກິນຂະໜົມບໍ່? ເຢີເນາະ ຈາແກ້ວເນາະ ເຢີ. ຈະເອົາມາໄມ່ດັງເນາະ. ແກ້ວວ່າອຶ້ມຕົງ. ກຳລັງຢອກເດັກວ່າ ໃຫ້ເອົາຂະໜົມແດ່ວ່າ. ເອົາມາຢຽວກາງເນາະ ເກາະກົງງານ. ໂອ້ ຖາມວ່າ ອັນ ອ້ອມອີ່ຫຍັງແຫຼະຢູ່ໃນນີ້ ຂັງອີ່ຫຍັງ? ເຮົາວ່າເປັດແມ່ນບໍ່? ເພິ່ນວ່າແມ່ນ ຢູ່ໃນນີ້ມັນເປັນເປັດ. ໂອ້ ກໍດີໄດ໋ເນາະ ບໍ່ຕ້ອງເສຍອັນ ໄປຊື້ຕາໜ່າງ ຫຼືວ່າຕ້ອງເຮັດຄອກແບບ ມັນຕ້ອງໄດ້ເສຍເງິນປະມານນີ້ ແຕ່ອັນນີ້ເສຍແຮງ. ເພິ່ນເຮັດສານໄວ້ແໜ້ນກຶບ ບໍ່ວ່າຈະເປັນຕົວນ້ອຍຕົວໃຫຍ່ເນາະ ກະອອກບໍ່ໄດ້ເລີຍ. ໂອ້ ນີ້ເປັນຫ້ອງນ້ຳເພິ່ນເດ້ເນາະ ນີ້ສຸດຍອດຫຼາຍ. ນ້ຳນີ້ສະດວກສະບາຍເອີຍ ແມ່ນບໍ່ວະ? ເຊັດ ງັດອະ ເຢີເດີ ກິນງັດອະ. ໂອ້ຍ ບົກແລ້ວນ້ຳນີ້ ກຳລັງວ່າສະດວກສະບາຍ ນ້ຳເພິ່ນບົກແລ້ວ. ໂອ້ ເພິ່ນໜ້າຈະເອົານ້ຳໂປ້ມແຕ່ພຸ້ນ ເພິ່ນເນາະ ໃສ່ໄດຢູ່ພຸ້ນ ແລ້ວກໍໂປ້ມເອົາ ແລ້ວກໍໃສ່ທໍ່ໂຕໂຢນີ້ ແລ້ວກໍເປັງໃສ່ອ່າງໂຕນີ້. ອ້າວ ໂອເຄ ໂອເຄ ລ້າງຖ້ວຍລ້າງບ່ວງກໍໜ້າຈະໄດ້ຢູ່ ປະມານນີ້ແຫຼະ ຫຼືວ່າອາບບໍ ແຕ່ວ່ານີ້ຈະເປັນຫ້ອງນ້ຳເນາະ ຫ້ອງນ້ຳຊາຍຍິງ ສຸດຍອດ. ໂອ້ ເຮືອນທາງນີ້ຈະເປັນເຮືອນກໍ່ເນາະ ຜູ້ທີ່ມີເງິນມີຄຳກໍຊິມີເຮືອນງາມໆ ເຮືອນກໍ່ຈັ່ງຊີ້ເດ້. ເຮົາຈະລົງໄປທາງພຸ້ນເດີ. ເລີ ປ້າເພິ່ນວ່ານ້ຳບາດານ ຫຼືວ່ານ້ຳໂຢກອັນນີ້ກະ ມັນກະຊິບົກຄືກັນ ນ້ອຍ ມັນອອກນ້ອຍໆນີ້ ກ່ອນມັນຊິໄດ້ນີ້ ເປັນຄຸນີ້ກໍບໍ່ທຳມະດາ ຕ້ອງໃຊ້ເວລາ ໃຊ້ເຫື່ອໃຊ້ແຮງດົນເຕີບ. ຄັນໄດ້ຕຶງຕຳປັງດອກປວາລກຣຸງເຍຍະມອຍ ເອີຍ ງ່ອຍກິເລີມະ ເລີ ເຮົາວ່າ ຖ້າເປັນເຮົານີ້ ເວລາຢາກອາບນ້ຳກໍຕ້ອງລົງໄປອາບນ້ຳ ນ້ຳເຊ ເພິ່ນວ່າຍາມນີ້ນ້ຳເຊໂປນນີ້ ຍາມເດືອນ 4 ເດືອນ 3 ເດືອນ 5 ນີ້ກະ ມັນບໍ່ເປັນຕາເອົາເນາະ ເປື້ອນ ເພິ່ນວ່າ ເພາະວ່າເນື່ອງຈາກມັນເປັນລະດູໃບໄມ້ຫຼົ່ນເນາະ ມັນຫຼົ່ນໃສ່ນ້ຳ ແລ້ວກະເປື້ອນແດ່ ເພິ່ນກໍເລີຍຕ້ອງໃຊ້ເຫື່ອໃຊ້ແຮງ ໂຍກເອົາຈັ່ງຊີ້. ອັນນີ້ຈະເປັນນ້ຳບາດານ ວິຖີຊີວິດຊາວບ້ານລາວາ ເຮືອນຊານບ້ານແປນຂອງເຂົາເຈົ້າປະມານນີ້ໄດ໋ເນາະ. ບາງເຮືອນກໍວ່າ ຄືຄວາມເວົ້າ ບາງເຮືອນກໍມີ ບາງເຮືອນກໍພໍຢູ່ພໍໃຊ້ ພໍກິນ ໃຊ້ເປັນຊົ່ວໂມງພຸ້ນແຫຼະຈຶ່ງເຕັມ ເພິ່ນວ່າ ເລີ ເວລາເດັກນ້ອຍ ຍາມຮ້ອນນີ້ເດັກນ້ອຍມັກໂຕນນ້ຳ ມັກຫຼິ້ນນ້ຳເດ້ ແຕ່ເພິ່ນກໍຕ້ອງໄດ້ໂຍກເອົາຈັ່ງຊີ້ເດ້. ຊ່ອຍ ຊ່ອຍລະເບືອນນະ ອັນເນາະ ອາ ຕໍ່ ເມະ ນະ ນະ ງ່ອຍ ນະ ກະກຸຕາ ຕໍ່ ເລີ ແຂງ ດັກ ດອກ ລອງ ກີ ຕອນນີ້ ນະ ຫາ ເຮືອ ລືມ ເອົາ ງົວເພິ່ນງາມໆ ຕຸ້ຍຂະໜາດ ເຖິງແມ່ນວ່າເຮົາເບິ່ງຍາມນີ້ກະບໍ່ແມ່ນແຫ້ງແລ້ງຫຼາຍ ກະແຫ້ງແລ້ງໜ້ອຍໜຶ່ງເນາະ ຫຍ້ານີ້ ແຕ່ວ່າເພິ່ນໜ້າຈະເອົາມາແຕ່ສວນພຸ້ນແຫຼະ ສວນຫຍ້າ ສວນອີ່ຫຍັງເພິ່ນເນາະ ກະຕຸ້ຍເດ້ ງົວເພິ່ນແຕ່ລະໂຕນີ້ບໍ່ທຳມະດາເດ້. ໝູ່ບ້ານເພິ່ນນີ້ກໍຈະເປັນອາຊີບຊາວໄຮ່ເດ້ເນາະ ເຮັດໄຮ່ແລ້ວກໍສວນມັນຕົ້ນ ໄຮ່ເພິ່ນກໍເຮັດຄືກັນ. ເອົາ ເພິ່ນຊິຢູ່ລຽງລຳດັບແບບເປັນແຖວເປັນແຖວເລີຍ. ເອົາ ຕັ້ງແຕ່ພຸ້ນກີ້ເນາະ ແຕ່ພຸ້ນແລ້ວລົງມາພີ້ ມາພີ້ເລີຍ. 50 ກວ່າຄອບຄົວ ເພິ່ນເວົ້າ ກໍປະມານນັ້ນແຫຼະ. ໂອ້ ໄດ້ຍິນສຽງຈັກອ່ອນໆ ເຂົາເຈົ້າຕັດອັນນັ້ນ ຕົ້ນຢາງໂບງ ທຸກຄົນເນາະ ເນື່ອງຈາກວ່າເມື່ອເຮົາເອົາເປືອກມັນ ຖາກເປືອກມັນ ກະຕົ້ນມັນກະຊິຕາຍ ເພິ່ນກະຊິຕັດເອົາໄປເຮັດ ບໍ່ວ່າຈະເປັນເສົາເຮືອນ ຄືຈັ່ງຊີ້ໄດ໋ ນີ້ ເອົາໄປເຮັດໄດ້ຫຼາຍຢ່າງເນາະ ຕົ້ນມັນເນາະ ເຮັດຖ່ານກໍໄດ້ ເຮັດອີ່ຫຍັງກໍໄດ້ ໂຕໃຫຍ່ໆນີ້ແມ່ນເບິດ ຢາງໂບງນີ້ ເພິ່ນໜ້າຈະໄປເຮັດເຮືອນຄົວບໍ່ ຫຼືວ່າເຮັດແບບນີ້ກໍໄດ້ເບິດນະ. ທາງນີ້ລົງໄປນ້ຳເຊເພິ່ນພຸ້ນເນາະ ນ້ຳເຊໂປນ ຄືເພິ່ນເວົ້າໄດ໋ເນາະ ຍາມນີ້ຍາມເດືອນ 3 ບໍ່ ເດືອນ 4 ບໍ່ ເດືອນ 5 ບໍ່ ນ້ຳເຊໂປນມັນກະຊິຂຸ່ນໆແດ່ຈັກໜ່ອຍເນາະ ບາງທີກະເວລາເຮົາອາບມັນກະຊິຄາຍຕົວ ຄາຍຕົວ ເນື່ອງຈາກວ່າເປັນລະດູໃບໄມ້ຫຼົ່ນ ມັນກະຊິຫຼົ່ນໃສ່ນ້ຳໝົດ. ບ່ອນນີ້ຈະເປັນບ່ອນທີ່ຊາວບ້ານເພິ່ນເຮັດຮີດໄດ໋ເນາະ ຂ້າງົວ ຂ້າຄວາຍ ຂ້າແບ້ ອັນນີ້ເຂົາເຈົ້າບໍ່ສາມາດທີ່ຈະປູກຈະສ້າງບ້ານໄດ້. ບ່ອນນີ້ຈະເປັນບ່ອນກາງເດີ່ນຂອງບ້ານແຫ່ງນີ້. ນີ້ ຖ້າຫຼັກໃຫຍ່ນີ້ກໍຖືວ່າໂຕບັກໃຫຍ່ພຸ້ນແຫຼະ ຖ້າບໍ່ແມ່ນງົວກໍຄວາຍເນາະ. ເພິ່ນເຮັດຮີດ ນີ້ ລົງໄປທາງນີ້ແຫຼະ ນ້ຳເຊ. ໂອ້ ເຮືອນຫຼັງນີ້ກໍພໍຢູ່ພໍໃຊ້ເດ້ເນາະ ເປັນເຮືອນກໍ່ເລີຍ. ປະມານນີ້ເດີທຸກຄົນເດີ. ເອົາ ສຸດແຫຼະ ອັນນີ້ໄປໜ້ອຍໜຶ່ງກໍຮອດລົງນ້ຳເຊ ໝູ່ບ້ານເພິ່ນ ຕັ້ງແຕ່ນີ້ໄປພຸ້ນຈົນຮອດທາງຫຼວງພຸ້ນເລີຍເນາະ ແລ້ວກໍອອກໄປເມືອງ ໄປເມືອງທາງພຸ້ນກໍຊິມີນ້ຳເຊ ຕ້ອງໄດ້ຂ້າມເຊໄປທາງພຸ້ນເນາະ ແລ້ວກໍຊິມີຂົວທີ່ເພິ່ນເຮັດ ມັນຈະເປັນຂົວໄມ້ ຂົວໄມ້ນັ້ນ ຖ້າຍາມເດືອນ 9 ເດືອນ 10 ຝົນຕົກໜັກເນາະ ນ້ຳຖ້ວມແບບນ້ຳມັນໃຫຍ່ໆ ແລ້ວກໍຂົວມັນກໍຊິເອົາໄປແລ້ວ ເພາະສະນັ້ນຊາວບ້ານເພິ່ນກໍຊິໃຊ້ແພໃນຂ້າມໄປຂ້າມມາ ເວລາເຈັບໄຂ້ໄດ້ປ່ວຍໄປໂຮງໝໍເນາະ ປະມານນີ້ໄດ໋. ການເຂົ້າອອກຈາກບ້ານກໍຕ້ອງໄດ້ໃຊ້ແພ ຢ່າຄາຍຄືບ້ານຕາໂລຍ ຫຼືວ່າບ້ານກິລິໃຫຍ່ນັ້ນເອງ. ຕຸມົງຢູ່ໄມ້ເນາະ ຕຸມົງ ຜູ້ຈັດຍັງ ໂອ້ຍ ກໍຢາມາຢູ່ແລ້ວ ເຮົາຖາມວ່າຍັງເປັນຢູ່ບໍ່ ຈັກອັນນີ້ ເພິ່ນວ່າຍັງຢູ່ ໃຊ້ໄດ້ຢູ່ ໃຊ້ງານໄດ້ຢູ່ ຈະເປັນຈັກທີ່ເຂົາເຈົ້າສຽບໄຟເດ້. ຄືໂຮງສີ ຄືແຕ່ກີ້ນີ້ ຊາວບ້ານເພິ່ນຍັງຕຳເຂົ້າເນາະ ແຕ່ວ່າຄູ່ມື້ນີ້ເພິ່ນມີໂຮງສີແບບສະບາຍ ໂຮງສີຄອບຄົວວ່າຊັ້ນຊະ. ເດັກນ້ອຍຕາແພງແທ້ ຜູ້ຊາຍ ເນື່ອງຈາກວ່າບ້ານເພິ່ນກໍຖືກໄປຊ່ວຍວຽກບ້ານອາຊິງຢູ່ລຸ່ມພຸ້ນ ຈະເປັນຍາມເຂົາເຈົ້າເຮັດບຸນລະປືບໄດ໋ ບຸນ ຫຼືວ່າເຂົາເຈົ້າເອີ້ນວ່າບຸນລ້າງປ່າຊ້າ ປະມານນີ້ເນາະ ງານລ້າງປ່າຊ້າກໍເຖິງເວລາແລ້ວ ກໍເພາະສະນັ້ນ ໝູ່ບ້ານເພິ່ນນີ້ ກະຖືກຄືກັນທີ່ໄປຊ່ວຍວຽກໄປຊ່ວຍງານເນາະ ຜູ້ຊາຍເຂົາເຈົ້າກະໄປເບິດທາງພຸ້ນແຫຼະ ກະເລີຍເຮົາມາບ້ານເພິ່ນກະງຽບແດ່ໜ້ອຍໜຶ່ງເນາະ ຜູ້ຊາຍກະຈັກໄປໃສປະມານນີ້ເດ້ ພວກໄວລຸ້ນບໍ່ຊີ້ນະ ກະຊິຢາກງຽບໆແດ່ຈັກໜ້ອຍ ເອົາ ອີກທີເນີ ພໍ່ບາຍເນີ ເອົາ ບັນຊວຍ ເອົາລະມຸແຮ ເຮົາວ່າເອົາແນວນັ້ນເດີ ໂຊກດີ ຊິໄປກ່ອນ ແລ້ວພົບກັນໃໝ່. ເຮືອນເພິ່ນນີ້ຊົງໂມເດີນແດ່ຈັກໜ້ອຍເນາະ ແຕ່ວ່າທຸກຢ່າງກະໃສ່ດ້ວຍໄມ້ໄຜ່ອ້ອມແອ້ມ ແລ້ວກະຫຼັງຄາໃສ່ມຸງສັງກະສີ ແຕ່ຖ້າວ່າເພິ່ນມຸງແບບຫຍ້າແບບຊີ້ກະຄືຊິໂອເຄ ໜ້າຈະຫາຍາກແດ່ຈັກໜ້ອຍເດ້ທຸກຄົນ ແບບນີ້ມັນຈະຫາຍາກ ຖ້າຫາງ່າຍເພິ່ນກະຊິໃສ່ ເພິ່ນກະຊິມຸງເອົາແບບນີ້ ຕໍ່ໜ້າຄົມນີ້ເພິ່ນກຳລັງຂຸດໜອງສະນະ ແຕ່ເກົ່າເພິ່ນກະໃສ່ໜອງສະແຫຼະ ຢ້ານວ່ານ້ຳມັນບົກແລ້ວເນາະ ເພິ່ນກະຊິຂຸດໃຫ້ມັນລົງຕື່ມ ມັນເລິກກວ່າເກົ່າຕື່ມ. ນີ້ ເຮັດໜອງສະໄດ້ເລີຍໄດ໋ນີ້ ກະປະມານນີ້ໄດ໋ໝູ່ບ້ານເພິ່ນເນາະ ອັນນີ້ຄືເຮົາເຂົ້າໄປໜ້ອຍ ໃນໜ້ອຍໜຶ່ງ ບັນຍາກາດຕອນນີ້ມັນຢາກຮ້ອນໆເນາະ ປະມານ 2 ໂມງປາຍ 3 ໂມງຕອນທ່ຽງເນາະ ສຳລັບມື້ທີ່ເຮົາອອກຖ່າຍຄລິບ ແລ້ວກະເລີຍການປາກການເວົ້າ ບາງຄຳກະຖືກແດ່ ບາງຄຳກະບໍ່ຖືກ ເນື່ອງຈາກວ່າອາກາດມັນຮ້ອນ ຮ້ອນເປັນເຫດ ສາເຫດສັງເກດໄດ້ ເປັນຄົນເຖົ້າຄົນແກ່ໃນໝູ່ບ້ານເຮົາກະຄືພໍ່ນີ້ແຫຼະ ຕາມພາສາບ້ານເພິ່ນກະຊິເອີ້ນວ່າເຣຍ ເຣຍແວລ ເອົາ ອີໝາໂວະກິເລໂປະງາອາປຶບເຈົ້າຕຸກິເລ ອໍ ເລີ ມາຖາມວ່າເປັນອັນໃດ ປູ່ເພິ່ນບໍ່ໄປລະປຶບເຂົ້າພຸ້ນບໍ່ ເພິ່ນວ່າຍັງບໍ່ທັນໄດ້ຮອດເວລາເດ້ ຕົວະ ໂປ່ງກັນເດີອາຈານ ໂອ້ ລົງນ້ຳເຊພຸ້ນແຫຼະເນາະ ອາກາດຮ້ອນ ອາກາດຮ້ອນເປັນເຫດວ່າຊັ້ນຊະ ລົງນ້ຳເຊເພິ່ນຊິໄປຫາກຸ້ງຫາຫອຍຫາອີ່ຫຍັງກະໄດ້ພຸ້ນແຫຼະ ນ້ຳເຊ ເຊໂປນ ທຸກຄົນໜ້າຈະເຫັນຕອນເຮົາເປີດຄລິບທຳອິດຢູ່ພຸ້ນແຫຼະ ເພິ່ນຊິໄປຊອກນີ້ ແລ້ວກະຊິມີເດັກນ້ອຍເຂົາເຈົ້າສອນກຸ້ງສອນປູປານ້ອຍໆນີ້ ຄືແມ່ເຖົ້ານີ້ເພິ່ນກຳລັງໄປ ອັນນີ້ຄືວິຖີຊີວິດຍາມຕອນທ່ຽງໆເນາະ ອາກາດຮ້ອນຈັ່ງຊີ້ ບາງທີກະຢາກກິນປານ້ອຍໆແດ່. ອີໝາໂວະໂຍໂປະອາຣຽວໂຍໂຍ ອາຣຽວງາຊິນເກໂຍໂປະ ອໍ ກິໝູກຸໝູງາຍໆ ເລີດອະ ຄົນເຖົ້າຄົນແກ່ໃນບ້ານ ບ້ານລາວານີ້ ພໍ່ເຖົ້ານີ້ໃສ່ຊຸດແບບກະໂດ ແບບປະໂກະນີ້ ແຕ່ວ່າເຮົາຖາມວ່າພໍ່ນີ້ບໍ່ໄດ້ໄປງານລະປຶບຢູ່ບ້ານອາຊິງບໍ່ ເພິ່ນວ່າເພິ່ນບໍ່ສະບາຍແດ່ເນາະ ຄົນເຖົ້າຄົນແກ່ຄົນໃນບ້ານກະຫຼາຍຄົນເນາະ ຖືວ່າເປັນຕົວແທນກັນແລະກັນ ຕົວແທນເພິ່ນໄປເນາະ ປະມານນີ້ໄດ໋ ເລີ ນີ້ເພິ່ນວ່າເພິ່ນບໍ່ສະບາຍກະໄປບໍ່ໄຫວແດ່ເນາະ ຕາມປະເພນີຊົນເຜົ່າເຂດຊົນນະບົດເມືອງສະໝວຍ ຫຼືວ່າຊົນເຜົ່າປະໂກະ ຊົນເຜົ່າກະໂດນີ້ ຄົນເຖົ້າຄົນແກ່ ເວລາຍາມມີຮີດມີງານນີ້ ເພິ່ນແຫຼະຕ້ອງໄດ້ໄປລົມວຽກເດ້ ພາສາທ້ອງຖິ່ນເພິ່ນເອີ້ນວ່າອາຣຽຍເນາະ ມັນຕ້ອງທຸກຢ່າງມັນຕ້ອງຂຶ້ນກັບເຈົ້າກົກເຈົ້າເຫຼົ່າພຸ້ນລະ. ເຮົາມາຍາມເດືອນນີ້ກະຈັ່ງຊີ້ເດ້ ເດີ່ນບານ ເຮົາມາເທື່ອກ່ອນພຸ້ນ ປີກາຍ ຍາມເດືອນ 12 ນີ້ ໂຢ ທາງນີ້ນີ້ ມັນຢາກມື່ນໆແດ່ຈັກໜ້ອຍ ເພາະວ່າຝົນຕົກ ຍາມໜາວ ຍາມນັ້ນ ບາງຫຼັງຄາເຮືອນກະເຫັນຟືນເດ້ ຢູ່ກອງຕາລ່າງ ແຕ່ບາງຫຼັງຄາເຮືອນກະໜ້າຈະບໍ່ເຫັນ ກະເນື່ອງຈາກວ່າບາງທີເພິ່ນອາດຈະໃສ່ຖ່ານ ບາງທີເພິ່ນອາດຈະໃສ່ ໜ້າຈະບໍ່ແມ່ນແກັສ ເຕົາແກັສ ແຕ່ວ່າເພິ່ນໜ້າຈະໃສ່ໝໍ້ແດງ ອັນນີ້ຄົມເດົາເອົາເດ້ ແລະໝູ່ບ້ານເພິ່ນນີ້ນັບຖືຜີບັນພະບຸລຸດເດີທຸກຄົນເນາະ ເພິ່ນບໍ່ໄດ້ມີຄຳວ່າວັດວາອາຮາມເນາະ ແຕ່ວ່າໃກ້ໆເມືອງຢູ່ ໃກ້ໆເມືອງຢູ່ ແຕ່ເພິ່ນກະຍັງຖືຮັກສາຮີດຄອງປະເພນີອັນດີງາມ ອັນສວຍງາມຂອງເພິ່ນ ກະຄືນັບຖືຜີບັນພະບຸລຸດ ແຕ່ຍະຍໍພໍ່ແມ່ພຸ້ນລະ. ກໍ ຂໍຂອບອົກຂອບໃຈສຳລັບພໍ່ແມ່ພີ່ນ້ອງທີ່ເຄົາລົບ ແລະ ຮັກແພງ ແລະ FC ທຸກໆຄົນເນາະ ທີ່ເບິ່ງເຫັນ ແລ້ວກໍມາສຳຜັດບັນຍາກາດໃນເຂດຊົນນະບົດ ໃນໝູ່ບ້ານລາວາ ເມືອງສະໝວຍ ແຂວງສາລະວັນເນາະ. ໃນໝູ່ບ້ານນີ້ມີຢູ່ປະມານ 50 ກວ່າຄອບຄົວເຮືອນບໍ່ ຫຼືວ່າ 60 ຜົມກໍຈຳບໍ່ໄດ້ ເມື່ອກີ້ນີ້ຖາມລຸງເພິ່ນຄົນໜຶ່ງແລ້ວເນາະ. ໃນໝູ່ບ້ານນີ້ເພິ່ນກໍມີໂຮງຮຽນແຕ່ ປ.1 ຮອດ ປ.5 ຖ້າວ່າຈະຕໍ່ ມ.1 ກໍຕ້ອງໄດ້ໄປເມືອງໃກ້ໆນີ້ໄດ໋ ເມືອງສະໝວຍນີ້. ແຕ່ວ່າໃນກ້ອງນີ້ເຮົາຈະບໍ່ເຫັນເນາະເມືອງ ແຕ່ຖ້າວ່າເຮົາເບິ່ງດ້ວຍຕານີ້ ໃກ້ໆພຸ້ນ ເຮົາຈະເຫັນສາລາວັດຢູ່ພຸ້ນ ກໍຊິມີວັດເມືອງສະໝວຍ ເຮົາຈະເຫັນໄດ້. ອັນນີ້ແຫຼະໝູ່ບ້ານເພິ່ນ ແລ້ວກໍໂຮງໝໍໃນໝູ່ບ້ານແຫ່ງນີ້ກໍຕ້ອງ ເວລາເຈັບໄຂ້ໄດ້ປ່ວຍກໍເຂົ້າໂຮງໝໍເມືອງເລີຍເນາະ ສຸກສາລາຢູ່ເມືອງ ບໍ່ແມ່ນສຸກສາລາ ຈະເປັນໂຮງໝໍໃຫຍ່ຢູ່ເມືອງເລີຍ ເມືອງສະໝວຍ. ເອົາ ກະທັງໝົດທັງມວນໃນໝູ່ບ້ານນີ້ກະຊິມີຄອບຄົວທຸກຍາກແດ່ ກະຊິມີຄອບຄົວທີ່ຮັ່ງມີ ແລ້ວກະມີເຮືອນຊານບ້ານແປນ ກະຊິມີເຮືອນກໍ່ເຮືອນໂບກຈັ່ງຊີ້ລະ ຄືຢູ່ຕໍ່ໜ້າຂອງຄົມຊົນເຜົ່າກະໂດ. ແລ້ວກະຍາມເດືອນ 4 ເດືອນ 5 ນີ້ ນ້ຳກະຈະເປັນນ້ຳດຶງມາແຕ່ພູພຸ້ນແຫຼະ ນ້ຳທຳມະຊາດກະຈະແຫ້ງແລ້ງແດ່ຈັກໜ້ອຍເນາະ ມາບາງຊ່ວງ ແຕ່ເພິ່ນກະມີນ້ຳສຳຮອງ ກະຄືນ້ຳບາດານ ຕ້ອງໄດ້ຍົກເອົາ. ອັນນີ້ຄືເຮົາໄດ້ພົບໄດ້ເຫັນເນາະ ໄດ້ເຈີໃນໝູ່ບ້ານແຫ່ງນີ້. ກະຂໍຂອບອົກຂອບໃຈທຸກຄົນຫຼາຍໆ ທີ່ໄດ້ເຂົ້າມາຮັບຊົມ ແລະ ເປັນກຳລັງໃຈໃຫ້ທີມງານຂອງເຮົາ ບໍ່ວ່າຈະເປັນທີມງານຂອງເຮົາ ກໍຄືພຸ້ຍຄົນມັກເລາະ ແລ້ວກໍບ່າວໂນດພາເລາະເນາະ. ຖ້າທຸກຄົນໄດ້ເບິ່ງໄດ້ເຫັນໃນຊ່ອງບ່າວໂນດ ກໍສ່ຳກັບວ່າໄດ້ເບິ່ງຊ່ອງຄຸຍ ໄດ້ເບິ່ງຊ່ອງຄົມແລ້ວ. ຖ້າໄດ້ເບິ່ງຊ່ອງຄົມ ຫຼືວ່າຊ່ອງຄຸຍ ກໍສ່ຳກັບໄດ້ເບິ່ງຊ່ອງໝົດທຸກຄົນຫັ້ນລະທຸກຄົນ. ກໍຂໍຂອບອົກຂອບໃຈ ຂໍໃຫ້ທຸກຄົນນັ້ນຢູ່ດີມີແຮງ ຂໍອວຍພອນທຸກຄົນໄປທາງໃດຂໍໃຫ້ປອດໄພ ແລະກໍລ່ຳລວຍເງິນຄຳຈົ່ງມີທຸກຄົນເດີ.